ພິທີປິດຊຸດຝຶກອົບຮົມ ແລະ ເປີດບັ້ນການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ທີ່ເມືອງສຸຂຸມາ. ພິທີປິດຊຸດຝຶກອົບຮົມນັກເດີນສຳຫຼວດ, ນັກກວດກາ ຄັ້ງວັນທີ 20 ຫາວັນທີ 30 ຕຸລາ 2025 ແລະ ເປີດບັ້ນການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ແຕ່ວັນທີ 3 ພະຈິກ ຫາວັນທີ 28 ທັນວາ ປີ 2025 ທີ່ເມືອງສຸຂຸມາ ໄດ້ຈັດຂຶ້ນໃນຕອນເຊົ້າວັນທີ 30 ຕຸລາ 2025 ນີ້ ຢູ່ທີ່ສະໂມສອນຂອງເມືອງສຸຂຸມາ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ບົວພັນ ແກ້ວບັນດິດ ກຳມະການພັກເມືອງ, ຫົວໜ້າຫ້ອງການການເງິນເມືອງ, ຜູ້ຮັບຜິດຊອບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ມີຄະນະຊີ້ນຳຂັ້ນເມືອງ ແລະ ຄະນະຄູຝຶກຈາກຫ້ອງການຂັ້ນເມືອງ ແລະ ນັກສຳມະນາກອນຈາກຫ້ອງການອ້ອມຂ້າງເມືອງ, ຂັ້ນບ້ານເຂົ້າຮ່ວມ. ຈຸດປະສົງຂອງການຝຶກອົບຮົມຄັ້ງນີ້ກໍເພື່ອຝຶກອົບຮົມນັກສຳມະນາກອນຂັ້ນເມືອງ, ນັກກວດກາ ໃຫ້ມີຄວາມຮູ້ຄວາມເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບທັນສະໄໝ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ, ຮັບປະກັນສາມາດສືບຕໍ່ຈັດຝຶກອົບຮົມໃຫ້ນັກເດີນສຳຫຼວດ ແລະ ນັກກວດກາ ເພື່ອເສີມສ້າງຄວາມຮູ້ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບການຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ. ການຝຶກອົບຮົມຄັ້ງນີ້, ນັກສຳມະນາກອນໄດ້ຮຽນຮູ້ກ່ຽວກັບຫົວໜ່ວຍການສຳຫຼວດ, ວິທີການ, ນິຍາມ ແລະ ຂັ້ນຕອນຂອງການສຳຫຼວດ, ການໃຊ້ແທັບເລັດ ແລະ ໂປຣແກຣມແບບສອບຖາມ ແລະ ອື່ນໆ, ການໃຊ້ແຕ່ລະຄຳຖາມລະຫວ່າງນັກສຳມະນາກອນ ແລະ ຄູຝຶກຢ່າງກົງໄປກົງມາ, ເຮັດໃຫ້ມີຄວາມເຂົ້າໃຈຈະແຈ້ງຕໍ່ເນື້ອໃນບົດແຕ່ລະພາກ, ສາມາດຕີລາຄາຜົນໄດ້ຮັບຂອງການຝຶກອົບຮົມໃນຄັ້ງນີ້ກ່ຽວກັບນິຍາມຕ່າງໆ, ອັດຕາສ່ວນຮ້ອຍ ຜູ້ທີ່ເຂົ້າໃຈຢ່າງຈະແຈ້ງ ແລະ ເຂົ້າໃຈເລິກເຊິ່ງ ມີປະມານ 90 ສ່ວນຮ້ອຍຂຶ້ນໄປ. ໂປຣແກຣມການເກັບກຳຂໍ້ມູນ ອັດຕາສ່ວນຮ້ອຍ ຜູ້ທີ່ເຂົ້າໃຈຈະແຈ້ງ ແລະ ເຂົ້າໃຈເລິກເຊິ່ງ ມີປະມານ 90 ສ່ວນຮ້ອຍຂຶ້ນໄປ. ກ່ຽວກັບວິທີການເກັບກຳຂໍ້ມູນທີ່ຢູ່ອາໄສລວມໝູ່ ອັດຕາສ່ວນຮ້ອຍ ຜູ້ທີ່ເຂົ້າໃຈຈະແຈ້ງ ແລະ ເຂົ້າໃຈເລິກເຊິ່ງ ມີປະມານ 88 ສ່ວນຮ້ອຍ. ຄວາມໝັ້ນໃຈຫຼາຍກ່ຽວກັບບັນດານິຍາມຕ່າງໆຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນເມືອງ ມີປະມານ 88 ສ່ວນຮ້ອຍ ແມ່ນຢູ່ໃນລະດັບດີ ແລະ ດີຫຼາຍ ແລະ ອີກ 12 ສ່ວນຮ້ອຍເຂົ້າໃຈລະດັບປານກາງ. ຄວາມໝັ້ນໃຈຕໍ່ຄວາມສາມາດໃນການນຳໃຊ້ແຜນທີ່ເຂດສຳຫຼວດ EA ແລະ ໂປຣແກຣມການເກັບກຳຂໍ້ມູນມີປະມານ 85 ສ່ວນຮ້ອຍ ແມ່ນຢູ່ໃນລະດັບດີ ແລະ ດີຫຼາຍ, ອີກ 15 ສ່ວນຮ້ອຍແມ່ນເຂົ້າໃຈລະດັບປານກາງ. ຄວາມໝັ້ນໃຈໃນຄວາມອາດສາມາດໃນແບບສອບຖາມແຕ່ລະພາກ ເພື່ອການຖ່າຍທອດຄວາມຮູ້ໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາພາກສະໜາມມີປະມານ 95 ສ່ວນຮ້ອຍ ແມ່ນຢູ່ໃນລະດັບດີ, ດີຫຼາຍ ແລະ ອີກ 5 ສ່ວນຮ້ອຍ. ການຝຶກອົບຮົມໃນຄັ້ງນີ້ແມ່ນໃຊ້ເວລາ 10 ວັນ, ແຕ່ວັນທີ 20 ຫາວັນທີ 30 ຕຸລາ 2025 ຈຶ່ງສຳເລັດລົງ. ຕອນທ້າຍພິທີ, ທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ປະທານກອງປະຊຸມ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຄູຝຶກ ແລະ ສຳມະນາກອນທຸກທ່ານທີ່ຈະໄດ້ພ້ອມກັນເອົາໃຈໃສ່ຢ່າງເຕັມເມັດເຕັມໜ່ວຍຕໍ່ການຝຶກອົບຮົມຄັ້ງນີ້ໃຫ້ມີຜົນສຳເລັດ, ພ້ອມກັນນຳເອົາຄວາມຮູ້ຄວາມສາມາດທີ່ໄດ້ຮ່ຳຮຽນມານຳເຂົ້າສູ່ການຈັດຕັ້ງປະຕິບັດຕົວຈິງ ແລະ ທ່ານກໍໄດ້ຮຽກຮ້ອງໃຫ້ນັກເດີນສຳຫຼວດ ແລະ ນັກກວດກາຕ້ອງໄດ້ຍົກສູງເຊີດຊູຄວາມຮັບຜິດຊອບຕໍ່ວຽກງານທີ່ພັກລັດມອບໝາຍໃຫ້ມີຜົນສຳເລັດຕາມທີ່ກຳນົດໄວ້.